ສະບາຍດີພີ່ນ້ອງ ສະບາຍດີ FC ເດີ ສະບາຍດີບ່າວນົງເນາະ ສະບາຍດີ. ໂດຍ ໂດຍ ມື້ນີ້ກະຊິໄດ້ພາກັນມາບາກເສົາ ພໍ່ແມ່ພີ່ນ້ອງເອີຍເນາະ ບາກເສົາຖ້າບ່າວບີ້ກ່ອນເນາະ. ບ່າວບີ້ມາຕອນສວາຍກະພໍດີເລີຍ ພໍ່ແມ່ພີ່ນ້ອງ ພໍດີບ່າວບີ້ຊິໄດ້ຍໍເສົາໜັກໆເລີຍເດ້ພີ່ນ້ອງເອີຍ. ມື້ນີ້ເຮົາກະບາກເສົາຖ້າເພິ່ນກ່ອນ ບ່າວບີ້ແຮ່ງໃຈຮ້ອນຢູ່ວ່າ ຢາກຍໍແຕ່ມື້ວານນີ້ພຸ້ນແຫຼະ ແຕ່ວ່າຄ່ຳ ພໍ່ແມ່ພີ່ນ້ອງເນາະ ກໍເລີຍກັບບ່າວນົງກັບກ່ອນ. ອ້າຍ ເອົາຄັນຕີມາແລ້ວກໍຕອກປັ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 ກ ຄັນຕີທາງຫຼັງ ຜ່າອອກເລີຍ ຜ່າບາດດຽວເລີຍກໍໄດ້ ຜ່າບາດດຽວເລີຍ ຈວກ ຜ່າ ຈວກເລີຍ ສ່ຳເຈົ້າເລື່ອຍ ຮຽບຮ້ອຍ ຮຽບຮ້ອຍ ນີ້ Very good. Very good ເລີຍ ນັ້ນແຫຼະ. ໂອ້ ລະບົບ ມັນບໍ່ເລິກໂພດບໍ່? ພໍດີບໍ່? ເລິກໂພດບໍ່? ມັນເລິກໂພດຕິ? ຍັງໆ ຢ້ານເອົາລົງເລິກ ຢ້ານບໍ່ມີບ່ອນຕອກຕະປູນະ. ຕາຫັກໄດ໋ ຈັ່ງໃດກໍຫັກຢູ່ແລ້ວ ຮະ ໜ້າ ຕິດແລ້ວ. ບໍ່ ອັນນະ ເບິ່ງຊິຖີບໃຫ້ ຕິ ຕໍ່ໄປພີ້ ໄປເດີ ເອົາອອກໜ້ອຍໜຶ່ງກໍໄດ້ນ້ອງ ຢ່າມັນເລິກໂພດບໍ່? ເອົາອອກໜ້ອຍໜຶ່ງ ຢ້ານມັນເລິກຫຼາຍແຫຼະ ຢ້ານເຮົາຕອກຕະປູມັນບໍ່ໄດ້ເດ້ ມັນຊິຖືກນັ້ນ. ບໍ່ໜາກໍໄດ້ ໃຫ້ມັນທ່ຽງໆເດີ ທ່ຽງເດີ ນີ້ ຂ້າງນີ້ ໃຫ້ມັນທ່ຽງໆ ເອົາ ໄມ້ໃສ່ມັນຈັ່ງສະເໝີພາບ. ເຮັດໃຫ້ເຮົາຕັ້ງປຶບ ມັນເລີກເປີດບໍ່? ຕົວນີ້ທາງໜ້າ ຕົວນີ້ກໍຢູ່ທາງຂ້າງ ຕັ້ງຊີ້ ເລິກບໍ່? ເຈົ້າເລື່ອຍ ເຈົ້າເລື່ອຍລົງເລິກຢູ່ ຈັບນຳເດີ ໄດ້ບໍ່? ບໍ່ໄດ້ ມັນຊິຖືກອັນນີ້ ມັນຊິເສຍຄົມ. ເຮົາບາກໄວ້ບັດມາຫຼາຍຄົນຈັ່ງຍໍເນາະ ຍໍແລ້ວກໍຈຶ່ງຕໍ່ເລີຍ ພໍ່ແມ່ພີ່ນ້ອງ ເພາະວ່າຄັນບໍ່ເຮັດແບບນັ້ນກະມັນຊິໜັກກັນນະ ຫຼາຍຄົນມາແລ້ວເຮົາຈຶ່ງຊ່ອຍກັນເນາະ FC ເອີຍ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ ກຳລັງເດີພີ່ນ້ອງເດີເນາະ ກຳລັງເຮັດທ່າບ່າວບີຢູ່ຕອນນີ້ເນາະ. ຕິໂທ ສາຍຟ້າຊິຍໍໄດ້ຢູ່ບໍ່ນີ້ຫາ? ເພິ່ນຫາກໍມາແຕ່ຫ້ອງນ້ຳ ອີຫຍັງອັນນັ້ນ ມາແຕ່ຫ້ອງນ້ຳແຫຼະ. ງານມີຂີ້ບ່ອຍ ງານມີຂີ້ບ່ອຍຫຼື ງານນ້ອຍ ມີຂີ້ເລີຍ ງານນ້ອຍຄ່ອຍຂີ້ ເຄີຍໄດ້ຍິນປະ? ສຸພາສິດຊ້າງ ສຸພາສິດ ງານມີຂີ້ບ່ອຍ. ອ້າວ ຄືໄປແນວນັ້ນອີກເນາະ? ມາພີ່ກ່ອນ ດີໃຈຢູ່ບໍ່ ຊິໄດ້ເຮືອນຄົວນີ້ເຮີ? ເຮີ ມາໃຫ້ກຳລັງໃຈແດ່ ເບິ່ງແດ່ ອ້າຍເຈົ້ານີ້ລຸຍແທ້ໆນີ້ຫາ ເພິ່ນພາວຈະໄດ້ເຮືອນຄົວໃໝ່ເນາະ ນ້ອງບຸນທະວີເນາະ. ໂອເຄ ເອົາຕົວນີ້ ຢາກອັນໃຫ້ແລ້ວໄວໆເດ້ ເອົາຕົວນັ້ນລົງ ມັນຈັ່ງບໍ່ດັກ ມັນຊິດັກລົງໄດ້. ວ່າເພິ່ນກໍຢາກໄດ້ບ່ອນດັງໄຟໃຫ້ນ້ອງຫັ້ນແຫຼະ ບາງທີອ້າຍເພິ່ນໄປເຮັດວຽກເນາະ ບ່າວບຸນທະວີໄປເຮັດວຽກກະ ແບບວ່ານ້ອງດັງໄຟຢູ່ພີ້ກໍອຸ່ນໃຈແດ່ ຖ້ານ້ອງດັງໄຟຢູ່ພຸ້ນກະຄິດຢ້ານແດ່ແຫຼະເນາະ ນ້ອງບຸນທະວີເນາະ. ຈັກໜ້ອຍໄຟໄໝ້ເພິ່ນ ໂອ້ຍ ຊິເຮັດແນວໃດວ່າຊັ້ນ ອ້າຍກໍຢູ່ໄກຊ່ອຍກັນບໍ່ໄດ້ເດ້ທຸກຄົນເນາະ. ເຫັນບ່າວບີເພິ່ນມາເຮັດນີ້ກະ ເຂົາບ່າວວ່າງກະດີໃຈຄືກັນພໍ່ແມ່ພີ່ນ້ອງ. ສວຍ ຈັ່ງໄດ້ມາຊ່ອຍນ້ອງໃຫ້ແລ້ວໄວໆຫັ້ນແຫຼະທຸກຄົນເອີຍ. ຍາມເຮົາເອົາໄມ້ທາບໃສ່ນີ້ເດ້ ຄັບ. ໂອເຄແລ້ວສ່ຳນັ້ນເນາະ. ຢ້ານມັນລົງຫຼາຍກະຂີ້ຮ້າຍອີກນະທຸກຄົນ ຢ້ານມັນບໍ່ມີບ່ອນອັນນັ້ນໃສ່ເນາະ. ໄປ ຈັ່ງໃດກະລໍຮັບຊົມ ແລະ ຕິດຕາມໄປພ້ອມໆກັນເດີພີ່ນ້ອງເດີເນາະ. ເປັນກຳລັງໃຈໃຫ້ບ່າວວ່າງແດ່ເດີເນາະ ເພື່ອຊິໄດ້ມາຖ່າຍຄລິບບ່ອຍໆແດ່ທຸກຄົນເອີຍ. ມື້ຄືນນີ້ເຮົາໄປນອນນຳສາຍຟ້າແມ່ນບໍ່ບຸນທະວີ? ໂດຍ. ເປັນແລ້ວຄືເຮົາໄປນອນນຳນ້ອງ? ແຕ່ເພິ່ນລະເມີ. ໂອ້ ເພິ່ນມັກລະເມີບໍ່? ມື້ຄືວານເພິ່ນກໍລະເມີ. ໂອ້ ເພິ່ນລະເມີແຫຼະ ແບບເວົ້າຜູ້ດຽວເນາະ ລະເມີເນາະ. ເອົາຫາຍໄປໃສ? ໂອ້ ຈົນໄດ້ຮ້ອງເອົາແມ່ນບໍ່? ໂດຍ. ໂຕ ເດັກນ້ອຍກໍແນວນັ້ນແຫຼະທຸກຄົນເອີຍ ແຕ່ຜູ້ໃຫຍ່ກໍຍັງລະເມີເດ້ ບໍ່ວ່າແຕ່ເດັກນ້ອຍເດ້ ນີ້ ໂຕນີ້ຍັງຈະສູງຈັກໜ້ອຍບໍ່ ໂຕນີ້ໄດ້ແລ້ວ ໂອ້ ແບບວ່າເຮັດນີ້ປານີດເລີຍນະ ນ້ອງບຸນທະວີ ດຽວມາເບິ່ງໂຕນີ້ກ່ອນ ທາງນີ້ເດ້ ເສົາໂຕນີ້ຄັກເລີຍ ຈັກຊິເອົາທາງໃດ ໂຢໆ ຖ້າເຮົາພັງນີ້ ເຮົາຊິພັງເອົາໂຕນີ້ເຂົ້າໃນແບບນີ້ບໍ່? ເຮົາຊິຕັ້ງຫຼາຍແບບນີ້ບໍ່? ກົງເດ້ເນາະ ເບິ່ງ ກົງ ກົງ ເສົາໂຕນີ້ນີ້ກົງນະພີ່ນ້ອງ ເສົາກົງນີ້ ເຮົາຕັ້ງໃຫ້ມັນເຂົ້າບໍ່? ເດ້ ມາ ມາ ຫຼືວ່າເຮົາຊິຕັ້ງໃຫ້ມັນ ມາແລ້ວ ມາແລ້ວ ເດ້ ເດ້ ຄັນເຮົາຕັ້ງໄວ້ທາງ ໂທ້ ພຸ້ນນະ ເອົາ ບາຍບາຍ ບາບີ ບາບີໄປແລ້ວພຸ້ນ ສາຍຟ້າ ແລ້ວ ຂຶ້ນຮອດເມືອງພີນແລ້ວບັດນີ້ ຂຶ້ນບໍ່? ບໍ່ ບໍ່ຂຶ້ນ ລົງມາ ລົງມາ ດຽວເອົາຈັງຫວະນີ້ບໍ່? ຈັງຫວະນີ້ພັດເປເນາະ ເປຮະ ບໍ່ແລ້ວ ເອົານ້ອຍໆ ນີ້ບໍ່? ຈັງຫວະນີ້ກະ ຄັນເອົາລົງມາແນວນີ້ບໍ່? ແລ້ວກະໂຕນີ້ກະເອົາໄມ້ອັນນັ້ນໃສ່ບໍ່? ນີ້ບໍ່? ແນວນີ້ ທາງນີ້ ຫຼືວ່າ ໄດ້ບໍ່ເຈົ້າ? ມັນຊິເປັນຈັ່ງຊີ້ເສົາ ມັນຄົດເດ້ ມັນຊິກົງຈັ່ງຊີ້ ເຮັດໄດ້ ແລ້ວເຮົາຊິເອົາລາຍເລີຍນະ ເຮົາຊິເອົາລາຍໃດ ໃຫ້ມັນກົງໄປທາງໜ້າບໍ່? ກົງໄປທາງໜ້າ ຫຼືວ່າເຂົ້າທາງໃນບໍ່? ກົງທາງໜ້າ ຄັນກົງມາທາງນີ້ ເພາະວ່າອັນໂຕເຮົາຊິຍຶດອັນນັ້ນໃສ່ນີ້ ແລ້ວກໍມາຮອດທຸກຄົນພຸ້ນ ຂ້າງໆນີ້ເນາະ ແມ່ນໆ ຄັນບໍ່ຖືກຄົນລົງມາໃໝ່ ຕັດໃໝ່ ເອົາເນີນບໍ່? ເນີນແຮງບໍ່? ປະມານນີ້ ເອົາແມັດບໍ່? ເອົາບໍ່ແມັດນີ້ ປະມານ 4 ເຊັນ ຕົວເທິງ 4 ເຊັນ ສີ່ບໍ່? ແມ່ນ ເບິ່ງຈາກນີ້ເດີ ວັດໄປທາງນີ້ ບໍ່ ວັດຂຶ້ນພີ້ ນີ້ບໍ່? ເອີ ເຈັດ ສີ່ ເຈັດ ພີ້ນະ ສີ່ຢູ່ພີ້ ສີ່ ບັດຕົວພີ້ກໍໃຫ້ມັນລົງມາ ເພາະວ່າໄມ້ໜ້າແປດບໍ່? ຕົວນີ້ເອົາແປດເນາະ ພໍດີເລີຍ ແປດນີ້ໃຫ້ມັນຄຸງໂຮມັນເນາະ ເພື່ອເຮົາຕອກໄມ້ຕົວນັ້ນກໍພໍດີວິດເລີຍ ຕອກໄມ້ຕົວນີ້ບໍ່? ບໍ່ ຕອກໄມ້ເສື້ອທາງເທິງຫັ້ນເດ້ ບ່ອນຊິຕອກສັງກະສີ ຕອກສັງກະສີ ກໍພໍດີວິດເນາະ ສາຍຟ້າ ສະບາຍດີປ້າລຸງ ສະບາຍດີປ້າລຸງ ມານີ້ບໍ່ຊິ ໂດຍ ເຈົ້າກະມາເປັນກຳລັງໃຈຕາກແດດນຳອ້າຍໜ້ອຍຕິ ແດດເດ້ ເອົາໄປຢູ່ຮົ່ມໄປ ນັ່ງຖ້າຢູ່ຮົ່ມເດີ ໂດຍ ຫາກະມາຮອດ ແມ່ນ ມາຮອດແຕ່ເດິກພຸ້ນບ່າວວີ ໂດຍໆ ເອົາ ຈັກໜ້ອຍຈັ່ງວ່າກັນເນາະ ໃຫ້ບ່າວວີເພິ່ນຕັດຄລິບກ່ອນພີ່ນ້ອງ ເອົາຕົວນັ້ນ ຕົວຂ້ອຍຕັດ ເຫັນບໍ່ ກະຕໍ່ສັ້ນ ໆ ເຫັນບໍ່? ອີຫຍັງ? ເອົາມາຮອງນີ້ດູ ໄມ້ບໍ່? ນີ້ບໍ່? ບໍ່ ອີກອັນໜຶ່ງ ຕົວຮອງ ຮອງໄມ້ຕີງບໍ່? ໄປໃສວະ? ຕົວນັ້ນແຫຼະ ໂອ້ ພຸ້ນ ພຸ້ນ ໂອ້ຍ ເອົາມາໃສ່ ປຶບປັບ ເອົາເລີຍ ຮຽບຮ້ອຍ ດຽວຊິຕັດໃຫ້ເຈົ້າບາກເດີ ໂອເຄ ໂອ້ ບຸນທະວີຊິເປັນຄົນພາກເນາະ ບ່າວນົງເປັນຄົນຕັດເດີພີ່ນ້ອງ ດຽວມາເບິ່ງນຳກັນເນາະ ເພາະໄມ້ເຮົານະມັນເປັນໜ້າແປດເດ້ທຸກຄົນເນາະ ພໍດີບ່າວວີມາຮອດແລ້ວ ເພິ່ນແລ້ວເວກກໍຊິໄດ້ພາກັນຍໍຄືວ່າແຫຼະເນາະ ຄັນເອົາເຮົາຫຼາຍພາສີອັນນັ້ນເດ້ເນາະ ໄມ້ນ້ອຍເດ້ຕົວນີ້ເນາະ ເສົາຫຼາຍກໍຢ້ານ ຢ້ານມັນຕໍ່ຕະປູເນາະ ຕໍ່ຕະປູພາສີສອດໄປອີກ ພັດແຕະໄດ້ທຸກຄົນເລີຍ ໃຫ້ມັນພຽງຕົວນີ້ພໍດີ ແມ່ນໆ ໃຫ້ມັນວິດກະຕຸດເລີຍ ອ້າວ ຊິວບາດນີ້ ເອົາຊິວປັກປັກປັກ ເພິ່ນແບບຊຳນານຊິວເນາະ ຜູ້ຊຳນານຜ່າກັບຊຳນານຜ່າໄດ້ ມັນຕ່າງກັນໄດ໋ທຸກຄົນ. ເສຍດາຍມັນໄປຕັດ. ຫວານນີ້ນະ ຕັດຕົວນີ້ອອກ. ວ່າຫວານນີ້ຫັ້ນ ຕົ້ນມັນ ມັນກົມຄັກເນາະ. ທີ່ຈິງສ່ຳນີ້ກໍໄດ້ຢູ່ນີ້. ນ້ອຍສ່ຳນີ້ກໍຕອກຢູ່. ແຕ່ວ່າມັນກໍຄົດເນາະ ເຮົາກໍ ແມ່ນ ເອົ້າ ພໍດີແຫຼະ ເຮົາຕັດລົງ ເຮົາກໍບໍ່ໄດ້ໜັກອີກເນາະ. ລະວັງພ້າຖືກແຂ້ງເດີ. ວ່າຍັງຕົວນັ້ນເນາະ ບັດນີ້ ຢ່າວ່າເດ້ ເອົາໄປທາງດຽວກັນໝົດບໍ່ ຄືມື້ວານນີ້. ຕົວນີ້ຈະຢູ່ຂ້າງເບື້ອງ ຕົວນີ້ຢູ່ຂ້າງເບື້ອງນີ້ເນາະ. ເສົານີ້ຢູ່ຂ້າງຂວາ ເສົານີ້ຢູ່ຂ້າງຊ້າຍ. ແຕ່ບັດເສົານີ້ກໍຢູ່ຂ້າງຊ້າຍເນາະ ຂ້າງຊ້າຍ. ເສົານີ້ຢູ່ຂ້າງຂວາບັດນີ້. ໂອ້ ເຮົາຕ້ອງເອົາແບບຕົວນີ້ເລີຍເນາະ. ເບິ່ງ ດຽວເອົາແມັດໃຫ້ກ່ອນ. ອຶບ ອຶບ 4 ຖືກຢູ່ບໍ່ ເຮົາແທກ 4 ກັບ 8 ນີ້ ຫຼືວ່າ 4 ກັບ 7 ບໍ່? ໃຫ້ມັນລົງແຮງລົງຄ່ອຍເນາະ. ເອີຍ ອັນນີ້ກໍມາທາງນີ້ເນາະ. ແມ່ນ ພໍດີເນາະ. ນີ້ ເສົາ ຍາມມັນເຮົາຍົກຂຶ້ນ ໄດ້ບໍ່ທາງນັ້ນ? ໄດ້ຢູ່ບໍ່? ໂດຍ. ຊິວເຮົາຢູ່ບໍ່ ຊິວນີ້? ຄັນມີເຮົາກໍຊິໄປພົນໃໝ່ນະ. ເຮົາຢູ່ບໍ່? ຕັ້ງແຕ່ມາພຸ້ນເດ້ນີ້ ຕັ້ງແຕ່ບ່າວເພິ່ນຊື້ມາແລ້ວກໍບໍ່ໄດ້ພົນເລີຍ. ເອົາຢູ່. ພີ່ນ້ອງເອີຍ ຖ້າຕິດຕາມເບິ່ງເນາະ ຕິດຕາມເບິ່ງວິດີໂອຕໍ່ໄປເດີ ບັດນີ້ເດີ. ດຽວຊິໄດ້ຍໍ ຊິໄດ້ຍົກໃນເລັວໆນີ້ແຫຼະທຸກຄົນເດີ. ຂອບພະຄຸນເບິດທຸກຄົນທີ່ຮັບຊົມ ແລະ ຕິດຕາມຊ່ອງຢູທູບບ່າວບາງເນາະທຸກຄົນເນາະ.